ຫົວຍັງບໍ່ໄດ້ຫວີເດີພີ່ນ້ອງ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງນ້ອງມາຍເດີ. ເຊົ້ານີ້ຝົນບໍ່ລັດທາງພີ່ນ້ອງ ຕອນເຊົ້ານີ້ຝົນບໍ່ຕົກ ແຕ່ກໍມືດຢູ່ໄດ໋ແຫຼະພີ່ນ້ອງ ເພາະວ່າກໍຊິບໍ່ຕົກຕອນເຊົ້າມື້ນີ້ນະ ມື້ຄືນນີ້ຕົກເບິດຄືນພີ່ນ້ອງເອີຍ. ຕົກອີກເບິດຄືນມື້ຄືນນີ້ ຍາມມື້ເຊົ້າມັນກໍເລີຍບໍ່ຕົກ. ປົກກະຕິຍາມມື້ເຊົ້າຊິຕົກແຍະໆໆໆ ພີ່ນ້ອງເອີຍ ແຕ່ມື້ນີ້ບໍ່ຕົກ ເພາະວ່າມື້ຄືນນີ້ຕົກເບິດຄືນ ມັນກໍເລີຍບໍ່ຕົກ. ມື້ຄືນນີ້ຕົກເບິດຄືນ ຈົນແມ່ນສາດຝົນ. ໝາກແຕງເກາະຈົນແຕ່ເນົ່າເບິດ ບາດຕົກແລ້ວກະ ບາດບໍ່ຕົກແລ້ວກະ ໂອ້ຍ ຫົວກໍຈະແມ່ນລາດ ບາດຕົກແລ້ວກະຕົກໄດ້ຕົກດີພີ່ນ້ອງເອີຍ ບາດແດດແລ້ວກະຈົນຕາຍແດດ ບາດຕົກມາແລ້ວກະຕາຍ ຊິຕາຍໂພດນ້ຳບາດນີ້. ອາກາດດີຫຼາຍຫຼາຍພີ່ນ້ອງເອີຍ ກາງເວັນຊິຕົກມາອີກແລ້ວນີ້ພີ່ນ້ອງ ມືດຕື້ໆຢູ່ ມືດປານກາງຄືນພີ່ນ້ອງເອີຍ ມືດ ມືດ. ມື້ຄືນນີ້ຕົກເບິດຄືນ ອາກາດຊິພັດໜາວພັດເຢັນ. ອ້າວ ໄກ່ເປັນຫຍັງເດ ກິນສາຫຼ່າຍ ຝົນຕົກ ໄປໃສບໍ່ໄດ້ ໄປຊື້ສາຫຼ່າຍມາກິນ ຊື້ເບິດສົບເນາະ ສົບບັກໃຫຍ່ 100 ກວ່າອັນ. ຊື້ມານັ່ງຄ້ຽວຫຼິ້ນພີ່ນ້ອງ. ຝົນຕົກແລ້ວນີ້ ຢາກໝາກທຸລຽນເດ້ເນາະພີ່ນ້ອງ ເຫັນໃນໂທລະສັບ ໄປບໍ່ໄດ້ພີ່ນ້ອງ ຝົນຕົກ. ທາງເປື້ອນ. ໝາກແຕງອອກມາກຳລັງເປັນ ເນົ່າເບິດພີ່ນ້ອງ ຝົນຕົກມາແຊ່ ນ້ຳແຊ່ ນ້ຳແຊ່ໄຫຼມາອັກຈົນເນົ່າເບິດ ມາອັກເປື່ອຍເບິດ ໂພດນ້ຳ ແຕ່ກີ້ນະບໍ່ເພາະນ້ຳ ບາດນີ້ໂພດນ້ຳພີ່ນ້ອງ. ຝົນຕົກມາແຊ່ຫຼາຍ ໝາກແຕງຈົນເນົ່າເບິດ. ຂຽວເພີນ. ລົມເຢັນ ຕົກມາແລ້ວກະລົມ ລິນແລ້ວກະລົມເດ້ພີ່ນ້ອງ. ຈົນຊິຕາຍນ້ຳຝົນເບິດເຄື່ອງປູກພີ່ນ້ອງ ບາດນີ້ໂພດນ້ຳ ຂາວຝົນກໍບໍ່ເບິດຈັກເທື່ອ. ມັນມາມັກກິນເດ້ພີ່ນ້ອງ ມັກນັ່ງຢູ່ແລ້ວຄ້ຽວຫຼິ້ນ ມັກກິນ ຄົນບໍ່ຢູ່ລະແຫຼະ ກິນເກັ່ງຫຍັງ ຈຳພໍຈັ່ງອ້ວນ. ອ້ວນຍ້ອນກິນ ອ້ວນຍ້ອນກິນເກັ່ງ. ເມື່ອຄືນນີ້ຝົນຕົກເບິດຄືນ ນອນຫຼັບສະບາຍ ອາກາດເຢັນພີ່ນ້ອງ. ເສຍດາຍໝາກແຕງ ຝົນຫຶມ ໝາກເປື່ອຍເບິດ ໝາກກຳລັງສ່ຳນິ້ວມືພີ່ນ້ອງ ໝາກກຳລັງສ່ຳໂປ້ມືນີ້ແຫຼະ ເປື່ອຍເບິດແລ້ວ ເນົ່າເບິດແລ້ວ. ຄັນຝົນບໍ່ເຊົານີ້ບໍ່ໄດ້ກິນເລີຍພີ່ນ້ອງເອີຍ ປູກຫຍັງກໍໄດ້ ຕະກີ້ເພິ່ນຕາຍແດດ ບາດນີ້ຕາຍຝົນ. ມັນເປື່ອຍເບິດ ນຳເຄືອນຳອັນນີ້ກໍເປື່ອຍຈົນເບິດ. ກຳລັງງາມ ແຕ່ວ່າເຄືອນະງາມ ແຕ່ວ່າໝາກເປື່ອຍ. ທໍ່ນ້ຳຄືຫຼຸດຫວາ? ເປື້ອນຂີ້ຕົມບາດນີ້ ໂອ້ຍ. ສະບັດເປື້ອນບາດນີ້ພີ່ນ້ອງ ຂໍໄປລ້າງມືກ່ອນເດີບາດນີ້ເດີ ຂີ້ຕົມມຶງນີ້ ເປື້ອນ ທໍ່ນ້ຳຫຼຸດ. ໝາກຖົ່ວດິນ ເອົາແນວມານຳສາວຈິວພີ່ນ້ອງເອີຍ ສາວຈິວເພິ່ນແບ່ງມາໃຫ້ປູກ ມັນຊິເປັນຢູ່ບໍ່? ມັນຊິເປັນໝາກເປັນຫົວຢູ່ບໍ່? ເປັນຫົວ ເພາະວ່າໝາກຖົ່ວດິນກໍຊິເວົ້າວ່າຫົວເນາະພີ່ນ້ອງ. ຊິໂພດນ້ຳບາດນີ້ພີ່ນ້ອງເອີຍ ແຕງຂ້ອຍໝາກຫຼົ່ນເບິດ. ຕະກີ້ພັດບໍ່ໃຫຍ່ຍ້ອນແດດ ບາດນີ້ນະຫຼົ່ນເບິດຍ້ອນໂພດນ້ຳ. ມີແຕ່ແນວບໍ່ປະກອບເນາະພີ່ນ້ອງ. ຖົ່ວພູກຳລັງຂຶ້ນຄ້າງ ຖົ່ວພູໃຫຍ່ເດ້ນີ້ພີ່ນ້ອງ ແນວໃຫຍ່ ເປັນດອກສີມ່ວງ. ຄັນເປັນດອກສີຂາວນັ້ນ ໝາກຊິບໍ່ໃຫຍ່ພີ່ນ້ອງ ມັນຊິເປັນພັນແບບນ້ອຍ. ຄັນດອກມັນອອກມາແລ້ວ ມັນບານແລ້ວມັນເປັນສີຂາວ. ຄັນເປັນອັນອອກມາແລ້ວເປັນສີມ່ວງນະ ໂອ້ຍ ໝາກຍາວພີ່ນ້ອງເອີຍ. ຍາວເປັນ 2 ຄືບພຸ້ນແຫຼະ ໝາກໜຶ່ງນະ ຍາວຈົນວ່າ 20-30 ເຊັນ. ຄັນແບບດອກສີຂາວນັ້ນ ໝາກນ້ອຍໆໜຶ່ງ ບໍ່ພໍຮອດຄືບພີ່ນ້ອງ ໝາກຂາດໃນມືນີ້. ອັນນີ້ນະຊິເປັນພັນໃຫຍ່ໄດ໋ພີ່ນ້ອງ ເພິ່ນຊິອອກດອກມາເປັນສີມ່ວງ ກຳລັງຂຶ້ນຄ້າງພີ່ນ້ອງເອີຍ. ເປັນດອກສີມ່ວງນີ້ ດອກໃຫຍ່ ໝາກໃຫຍ່. ນ້ອງມາຍເຄີຍປູກໃສ່ກັນ ເພາະວ່າມີສອງແນວເດ້ ເພາະວ່າແນວພື້ນບ້ານເຮົາແຕ່ກີ້ນັ້ນ ໝາກໃຫຍ່ພີ່ນ້ອງເອີຍ. ແນວທີ່ເຮົາຊື້ເອົານະໝາກນ້ອຍ ທີ່ເຮົາຊື້ເປັນຊອງມາປູກຫັ້ນເດ້ ມັນຊິເປັນໝາກນ້ອຍພີ່ນ້ອງເອີຍ ບໍ່ໃຫຍ່. ງາມແທ້ງາມວ່ານີ້ຫະ. ປອດສານພິດ ໃບກໍຊິເປັນຫວ່ອງເປັນແຫວ່ງແດ່ພີ່ນ້ອງ ເພາະວ່າເຮົາບໍ່ໄດ້ໃສ່ຢົມໃສ່ຢາເດ້ ເພາະວ່າເຮົາປູກທຳມະຊາດ. ມືດມາອີກແລ້ວພີ່ນ້ອງ ຄິດວ່າເຊົ້ານີ້ຊິຝົນບໍ່ຕົກ ຄືຊິຕົກມາອີກເຊັ່ນເກົ່າ. ມືດມາອີກແລ້ວ ເພາະວ່າມື້ຄືນນີ້ຕົກເບິດຄືນສອດແຈ້ງ ຕົກໄດ້ຕົກດີ. ໜ້າກໍເປັນສິວ ໜ້າບໍ່ໄດ້ທາຫຍັງຫຼາຍມື້ພີ່ນ້ອງ. ເຮົາກໍຢຸດໄປນຳຫັ້ນເດ້ ຄັນເຮົາທາດຸທາອັນນັ້ນຫຼາຍກະ ມັນຊິເປັນໜ້າດື້ຄຣີມເນາະພີ່ນ້ອງ ໜ້າດື້ຄຣີມ. ເຮົາກໍຊິປ່ອຍມັນທຳມະຊາດ ມັນຈັ່ງຊິບໍ່ແພ້ປານໃດ. ເພາະຍາມເຮົາໄປ ຍາມມີງານອອກໄປຮ້ອງເພງ ແບບວ່າເຮົາໄປຕາກແດດຕາກລົມຫຼາຍຫັ້ນເດ້ພີ່ນ້ອງ ໜ້າເຮົາມັນກໍຊິເປັນແບບວ່າດື້ຄຣີມ ດື້ອັນນັ້ນແດ່ຫັ້ນນະ. ຍາມນີ້ເຮົາກໍບໍ່ໄດ້ຄ່ອຍໄປໃສ ເຮົາກໍບໍ່ໄດ້ຄ່ອຍທາມັນດອກພີ່ນ້ອງ ເພາະເຮົາກໍຊິປ່ອຍເປັນໜ້າທຳມະຊາດ ເຮົາກໍຊິບໍ່ເຮັດໜ້າມັນໃຫ້ມັນດື້ຄຣີມຫັ້ນນະ. ເຮົາບໍ່ໄດ້ໄປໃສ ເຮົາກໍບໍ່ຕ້ອງທາພີ່ນ້ອງເອີຍ. ເຮົາໃສ່ແຕ່ກັນແດດເລັກໆນ້ອຍໆ ແລ້ວກະພໍພີ່ນ້ອງ. ເຮົາບໍ່ຕ້ອງຊິໄປທາໜ້າ ແຕ່ງໜ້າແຕ່ງຕາປົກກະຕິ ປ່ອຍເປັນທຳມະຊາດ. ໂອເຄເດີຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ. ຝາກກົດໄລກົດແຊຊ່ອງນ້ອງມາຍ ເພື່ອເປັນກຳລັງໃຈທຳຄລິບອີກຕໍ່ໄປຫຼາຍໆຮອບຈ້າພີ່ນ້ອງ. ສະບາຍດີຈ້າ.